ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄົນເນາະ ມາພົບມາພໍ້ກັບແມ່ນ້ອງມິວຄືເກົ່າເຊັ່ນເຄີຍທຸກຄົນ. ມື້ນີ້ມາພໍ້ກັບແມ່ນ້ອງມິວ ມື້ນີ້ກໍຊິໄປເຍືອງກົບທຸກຄົນເນາະ ເນື່ອງຈາກວ່າຝົນຕົກລົງມາ ປ້າ ທຸກຄົນ ແຮງຄັກ. ໄປລໍລຸ້ນນຳກັນທຸກຄົນ ໄປກໍໄປຄົນດຽວເນາະ ເພາະນ້ອງມິວກໍໄປປ່າແລ້ວນະເນາະ. ໄປລຸ້ນນຳກັນທຸກຄົນ ຈັບກົບຈັບອຶ່ງນຳກັນ. ທຸກຄົນ ປ້າ ສຽງກົບສຽງອຶ່ງສະໜັ່ນເລີຍນະທຸກຄົນ. ໂອ້ ແມ່ນ້ອງມິວໄດ້ກົບທຸກຄົນ. ປ້າ ເບິ່ງນີ້ ດວງດີຄັກນີ້ ໂຕບັກໃຫຍ່ມາເລີຍ. ຂຽດຕະໝູກໍມີແຕ່ໂຕໃຫຍ່ໆ ປ້າ ທຸກຄົນ. ຝົນຕົກໃໝ່ກໍຢາກຮູ້ແດ່ນະ. ນີ້ ນີ້ທຸກຄົນ ສຽງອຶ່ງທຸກຄົນ ໂອບ ໂອບເລີຍ. ນັ້ນ ມື້ນີ້ແມ່ນ້ອງມິວຄືຊິໝານຄັກແທ້. ສອງບາດດຽວເລີຍ. ກົບອຶ່ງຂອງເຮົາກໍຮ້ອງຢູ່ພາຍເຮົາເອງນີ້ແຫຼະທຸກຄົນ. ມ່ວນແມ່ນ້ອງມິວ ມ່ວນ. ຢູ່ພາຍເຮົາ ສຽງກົບ ສຽງຮ້ອງ ສຽງຂຽດສະໜັ່ນຫວັ່ນໄຫວທຸກຄົນ. ເປັນອີ່ຫຍັງແດ່ລະ? ປ້າ ທຸກຄົນ ແມ່ນ້ອງມິວພໍ້ງູທຸກຄົນ. ປ້າ ຝົນຕົກນ້ຳໃໝ່ ມັນອອກມາກິນຂຽດກິນກົບນະທຸກຄົນ. ເອີ້ນງູທຳທານນະທຸກຄົນ. ນີ້ ແຕ່ບໍ່ຮູ້ວ່າທາງອື່ນເອີ້ນງູຫຍັງ. ມັນອອກມາກິນກົບກິນຂຽດທຸກຄົນເອີຍ. ຕາຍແລ້ວ ເປັນຕາຢ້ານຄັກບາດນີ້. ອຶ່ງກໍພໍອຶ່ງ. ໂອ້ຍ ໜ້າກົວດີ ລະວັງນະທຸກຄົນ. ຄົນໃດຊິໄປເຍືອງຄ່ຳຄືນແບບນີ້ ແມ່ນ້ອງມິວກໍພໍ້ບ່ອຍຢູ່ນະ. ເປັນຕາຢ້ານອີ່ຫຼີທຸກຄົນ. ງູຊະນິດນີ້ເປັນງູທີ່ຮ້າຍແຮງທີ່ສຸດເນາະ ແລ້ວກໍພິດຫຼາຍທີ່ສຸດ. ອຸ້ຍ ອາຫຍວງ ໄປ ເຍືອງຂຽດເຍືອງກົບເຮົາຕໍ່ແລ້ວທຸກຄົນ. ເຮົາກໍຮ້ອງອຶກອາກອຶກອາກຢູ່ນີ້ ຈັກໄປທາງໃດລະທຸກຄົນ. ໂອ້ ນີ້ລະ ຄືວ່າໂຕດຽວ ຮະ ມາເຫັນຢູ່ໂຕດຽວ ໝູ່ໄປໃສລະ? ສົງໄສບໍ່ທັນໄດ້ອອກໝູ່ກໍໄດ້ ເຫັນຢູ່ໂຕດຽວ. ໂອ້ ຊິໄດ້ຈັບຂຽດນ້ອຍນີ້ແຫຼະມາໝົກບາດນີ້. ກະປູກໍຊິແມ່ນງາມ ກະປົງກະປູ ແມ່ນ້ອງມິວພາດລຽບເລີຍນະທຸກຄົນ. ເຮົາຊິໄດ້ເລາະຈັບຂຽດໄປເລື້ອຍໆທຸກຄົນ. ອັນນັ້ນແມ່ນຕາກົບບໍ່ຫື ຄືໃຫຍ່ຄັກແທ້. ອໍ ທຸກຄົນ ແມ່ນ້ອງມິວພໍ້ກົບອີກແລ້ວ ພໍ້ກົບອີກແລ້ວ. ປ້າ ບັກໃຫຍ່ມັນ. ມື້ນີ້ຄືມ່ວນແທ້ເດ້ ເບິ່ງແດ່ທຸກຄົນ ໝານຄັກ ໄດ້ສອງໂຕແລ້ວ. ຂຽດໝູເຮົາກໍໂຕບັກໃຫຍ່ແຫຼະເນາະ ມີແຕ່ແມ່ໄຂ່ເດ້ນີ້. ແມ່ນ້ອງມິວເປັນຄົນທີ່ມັກຫາກິນທີ່ສຸດທຸກຄົນ ບໍ່ວ່າຊິເປັນກາງຄືນ ບໍ່ວ່າຊິເປັນກາງເວັນເນາະ ມັກໃນການຫາກິນຫາຢາກ ໄດ້ບໍ່ໄດ້ບໍ່ຮູ້ ແຕ່ວ່າຕ້ອງໄດ້ໄປເນາະ. ຝົນຕົກມ່ວນທີ່ສຸດ ຝົນຕົກໃໝ່ນີ້. ໂຕຕິດໄວກໍໄວວັງໆເລີຍ. ໂຄມຈັກຫົວກໍບໍ່ມີເລີຍນະທຸກຄົນ. ແມ່ນ້ອງມິວຄິດວ່າເຂົາໜ້າຈະຂຶ້ນໄປເຍືອງອຶ່ງຢູ່ຫຼັງພູທຸກຄົນ. ແຖວນີ້ມັນບໍ່ຫຼາຍເດ້ອຶ່ງເນາະ ເພາະວ່ານ້ຳຕົກໃໝ່ໆ ມັນກໍຊິກືນລົງໄປດິນນຳແດ່ ກໍຊິຄ້າງບໍ່ຫຼາຍ ແຕ່ກໍຊິພໍໄດ້ກິນຢູ່ດອກ ຄັນວ່າເຮົາເຍືອງແຖວນີ້ກໍໄດ້. ເຮົາຊິເລາະຈັບຂຽດໄປເລື້ອຍໆແຫຼະທຸກຄົນ. ເຮົາເລາະຈັບຂຽດຕະໝູກແລ້ວ ເຮົາຊິໄປຈັບຂຽດນ້ອຍໄດ້ຈັກໜ້ອຍນີ້ທຸກຄົນ ທີ່ວ່າຮ້ອງອອດແອດອອດແອດຢູ່ນີ້ເນາະ. ແຕ່ວ່າເຮົາຊິເລາະຈັບຂຽດໝູກ ແລ້ວກໍເລາະເບິ່ງກົບ. ແຕ່ວ່າອຶ່ງນີ້ບໍ່ຄ່ອຍໄດ້ຍິນສຽງນະ ເພາະວ່ານ້ຳມັນບໍ່ຫຼາຍເດ້ ນ້ຳມັນບໍ່ຫຼາຍ. ມັນບໍ່ຂັງ ອຶ່ງເລີຍ. ຫາ ຂຽດນ້ອງນີ້ ຄືຍົວແຮງແທ້ຫວາເນາະ. ແຕ່ວ່າຊິມີແຕ່ຂຽດແບບນີ້ທຸກຄົນ ຂຽດຂາຄຳ ນີ້ ໝົກແຊບຄືຫຍັງ ໂຕໃຫຍ່ຄືກັນເດ້ນີ້. ໂອ້ຍ ໂອ້ຍ ໄປແລ້ວ ຕະປຸຢູ່ ຄືຊິໄຂ່ເຕັມທ້ອງແລ້ວນີ້. ສະອອນສຽງເພິ່ນເດ້ ຊິລົງໄປຈັບເພິ່ນຢູ່ນີ້ແລ້ວມື້ນີ້ ຊິບໍ່ໄດ້ໄປທາງໃດນຳຂຽດນ້ອຍ. ມ່ວນສຽງຂຽດນ້ອຍຮ້ອງ ທຸກຄົນເບິ່ງນີ້ ເຕັມໜອງອັນນີ້ເລີຍນີ້. ງູນ້ອຍງູໃຫຍ່ອອກຫາກິນ. ຕາແພງທຸກຄົນເລີຍ ຕະປຸຕະປິຢູ່. ຈະແມ່ນຂຽດທຸກຄົນ ໄດ້ຂຽດໄຂ່ນ້ອຍເນາະ. ອັນນີ້ວ່າບໍ່ເລິກປານໃດເດ້ທຸກຄົນ ຄັນໝໍຊິແຈ້ງນີ້ແມ່ນ້ອງມິວຄິດວ່າແຮງຊິໜັກກວ່ານີ້ ສຽງຮ້ອງຂອງຂຽດອັນນີ້ນະ ເພາະວ່າມັນຕຽມໂຕຊິໄຂ່ເນາະທຸກຄົນ. ເບິ່ງແດ່ ເບິ່ງ ມີແຕ່ໂຕໃຫຍ່ໆເລີຍນີ້ ແມ່ນ້ອງມິວຊິໄດ້ວົນໄປວົນມາແຖວໜອງນີ້ລະມັນ. ຂີ້ເຂັບທຸກຄົນ ສັດຮ້າຍຕ່າງໆນີ້ອອກຫາກິນຄືກັນກັບຄົນເຮົາເລີຍທຸກຄົນ. ເບິ່ງນີ້ ໂຕບັກໃຫຍ່ມັນເລີຍເນາະ ມັນກໍອອກຫາກິນຫາຢາກຄືກັນກັບຄົນເຮົານີ້ແຫຼະເນາະທຸກຄົນ. ເຮົາກໍຈັບຂຽດຕໍ່ໄປນະ ເບິ່ງນັ້ນ ໂອ້ ຕະປຸຢູ່ເຮົາກໍໄດ້ ຂຽດເຮົາກໍໄດ້. ໂອ້ຍ ບໍ່ຄ່ອຍມີໂຄມໄຟປານໃດນະທຸກຄົນ ເພາະວ່າມັນເດິກແລ້ວເນາະ. ເຂົາເຈົ້າກໍເຍືອງແລ້ວ ແຕ່ຫົວຄ່ຳກໍມີ ແຕ່ແມ່ນ້ອງມິວຍັງບໍ່ໄດ້ໄປ ເພາະວ່າຝ້າມັນຮ້ອງແຮງນະ ຝ້າມັນແຕກແຮງ. ພຸ້ນແຫຼະ ຊິມີອີກເທື່ອໜຶ່ງກໍຊິຕອນປະມານຕີ 3 ຫຼືບ່າຍທ່ຽງຄືນເນາະ ເຂົາເຈົ້າຊິອອກມາຈັບກົບເວລາມັນຮ້ອງເນາະ. ໃນຍາມນັ້ນມັນຊິຄືຍາມທີ່ມັນໂຄມກັນຫັ້ນນະທຸກຄົນເນາະ. ລໍເບິ່ງໄປນຳກັນທຸກຄົນ ແມ່ນ້ອງມິວຊິໄດ້ຢູ່ຮອດພຸ້ນຫຼືບໍ່. ຂຽດໝູເຮົາກໍໂຕບັກໃຫຍ່ເລີຍເນາະ ມີແຕ່ແມ່ໄຂ່ເດ້ນີ້. ໂຕໃຫຍ່ຄືກັນເດ້ນີ້. ໂອ້ຍ ໂອ້ຍ ໄປແລ້ວ ຕະປຸຢູ່ ຄືຊິໄຂ່ເຕັມທ້ອງແລ້ວນີ້. ສະອອນສຽງເພິ່ນເດ້ ຊິລົງໄປຈັບເພິ່ນຢູ່ນີ້ແລ້ວມື້ນີ້ ຊິບໍ່ໄດ້ໄປທາງໃດນຳຂຽດນ້ອຍ. ມ່ວນສຽງຂຽດນ້ອຍຮ້ອງ ທຸກຄົນເບິ່ງນີ້ ເຕັມໜອງອັນນີ້ເລີຍນີ້. ເບິ່ງນີ້ ງູນ້ອຍງູໃຫຍ່ອອກຫາກິນ. ຕາແພງທຸກຄົນເລີຍ ຕະປຸຕະປິຢູ່. ຈະແມ່ນຂຽດທຸກຄົນ ໄດ້ຂຽດໄຂ່ນ້ອຍເນາະ. ອັນນີ້ວ່າບໍ່ເລິກປານໃດເດ້ທຸກຄົນ ຄັນໝໍຊິແຈ້ງນີ້ແມ່ນ້ອງມິວຄິດວ່າແຮງຊິໜັກກວ່ານີ້ ສຽງຮ້ອງຂອງຂຽດອັນນີ້ນະ ເພາະວ່າມັນຕຽມໂຕຊິໄຂ່ເນາະທຸກຄົນ. ເບິ່ງແດ່ ເບິ່ງ ມີແຕ່ໂຕໃຫຍ່ໆເລີຍນີ້ ແມ່ນ້ອງມິວຊິໄດ້ວົນໄປວົນມາແຖວໜອງນີ້ລະມັນ. ຂີ້ເຂັບທຸກຄົນ ສັດຮ້າຍຕ່າງໆນີ້ອອກຫາກິນຄືກັນກັບຄົນເຮົາເລີຍທຸກຄົນ. ເບິ່ງນີ້ ໂຕບັກໃຫຍ່ມັນເລີຍເນາະ ມັນກໍອອກຫາກິນຫາຢາກຄືກັນກັບຄົນເຮົານີ້ແຫຼະເນາະທຸກຄົນ. ເຮົາກໍຈັບຂຽດຕໍ່ໄປນະ ເບິ່ງນັ້ນ ໂອ້ ຕະປຸຢູ່ເຮົາກໍໄດ້ ຂຽດເຮົາກໍໄດ້. ໂອ້ຍ ນະທຸກຄົນ ແມ່ນ້ອງມິວກໍຕ້ອງໃສ່ເກີບບຸດແບບນີ້ເວລາໄປເຍືອງເນາະ. ຊັ້ນນີ້ອັນຕະລາຍຫຼາຍເນາະ ສັດຮ້າຍມັນກະ ອອກມາຫາກິນຫາຢາກຄືກັນກັບຄົນເຮົາ. ຝົນຕົກໃໝ່ນະທຸກຄົນ. ອໍ ເນາະ ເຂົາເຈົ້າເອີ້ນຕະຂາບ ແມ່ນ້ອງມິວເອີ້ນຂີ້ເຂັບເນາະ ແມ່ນ້ອງມິວ. ຂຽດເຮົາກະຮ້ອງສະໜັ່ນຫວັ່ນໄຫວເລີຍມື້ນີ້ ມື້ນີ້ຊິຈັບຈົນແຈ້ງພຸ້ນບໍເນາະເຮົານີ້. ແຍກຍ້າຍກັນເບິດແລ້ວນະທຸກຄົນເນາະ. ແມ່ນ້ອງມິວຊິໄປເລາະຈັບຂຽດຕາໝູກ່ອນ ແລ້ວຊິກັບມາເບິ່ງອີກຮອບໜຶ່ງເນາະທຸກຄົນ. ໄປເລາະຈັບຂຽດໝູກັນບາດນີ້ເຮົາ. ບາດນີ້ເຮົາຊິໄປຈັບຂຽດໝູກ່ອນນະທຸກຄົນ. ແມ່ນ້ອງມິວຈັບນີ້ມັນໄດ້ແຕກ ມັນບໍ່ທັນໄດ້ໂຮມໂຕເນາະ. ເຮົາຊິຖ້າມາອີກຮອບໜຶ່ງ ກໍຄືຕອນທີ່ມັນໂຄມກັນທຸກຄົນ. ໄປ ຊິໄປຈັບຂຽດໃຫຍ່ ຫຼືວ່າຊິເລາະເບິ່ງກົບເນາະ ເພາະວ່າມັນເດິກແລ້ວມັນອາດຊິອອກຂຶ້ນມາເນາະ. ເພາະວ່າຫົວໂຄມເຂົາເຈົ້າກໍບໍ່ມີໃຜເຍືອງເດ້ທຸກຄົນ ເພາະວ່າເຂົາຄືຊິໄປພູໄປຜາເບິດແລ້ວເນາະ. ນີ້ແຖວນີ້ມີແຕ່ໃຜແມ່ນ້ອງມິວຄົນດຽວໄດ໋ນີ້. ກົບກັບຂຽດເຮົາກໍໄດ້ຫຼາຍເຕີບໄດ໋ທຸກຄົນນີ້. ກົບເຮົາກໍໄດ້ສອງໂຕ ອຶ່ງເຮົາກໍໄດ້ອີກໂຕໜຶ່ງ ແລ້ວກໍຂຽດເນາະ ຂຽດນ້ອຍບາງຢ່າງທີ່ເຮົາຈັບ ມີກະປູນຳພ້ອມທຸກຄົນ. ໄປ ເຮົາກໍຊິໄປຕໍ່ແລ້ວທຸກຄົນ. ໄຂ່ເຕັມທ້ອງເລີຍເນາະ. ນ້ຳບໍ່ຢາກຂັງເນາະ ຄັນນ້ຳຂັງນີ້ຊິຫຼາຍກວ່ານີ້. ແບບຝົນມັນບໍ່ໄດ້ຕົກຈັກເທື່ອເດ້ທຸກຄົນ ກຳລັງຕົກ ແລ້ວບາດນີ້ມັນກືນເນາະ. ຄົນ ບາດນີ້ແມ່ນ້ອງມິວຊິໄດ້ເລາະກັບເມືອເຮືອນແລ້ວທຸກຄົນເນາະ. ເດິກແລ້ວເດ້ທຸກຄົນ. ວ່າຊິຢູ່ຈັບກົບຈົນແຈ້ງນີ້ບໍ່ໄຫວແລ້ວທຸກຄົນ. ແມງເມົາກະອອກຫຼາຍແລ້ວເນາະ. ນີ້ ເຮົາຊິໄດ້ເມືອເຮືອນເມືອຊານ ຫາພັກຜ່ອນແລ້ວບາດນີ້. ໄປ ຄືຜົນງານແມ່ນ້ອງມິວທຸກຄົນ ມີກົບຢູ່ສອງໂຕ ແລ້ວກະມີອຶ່ງຢູ່ສາມໂຕນະ. ນີ້ ພໍກິນພໍຢາກຢູ່ທຸກຄົນ. ສ່ວນແມງກະປູເຮົາກະນີ້ ເອົາເບິດທຸກຢ່າງເນາະ. ຕອນນີ້ແມ່ນ້ອງມິວກໍມາຮອດເຮືອນເທິງຊານແລ້ວເນາະ. ແມ່ນ້ອງມິວເອງກໍບໍ່ມີຫຍັງຫຼາຍທຸກຄົນ ຊິຂໍຝາກ FC ທຸກຄົນເນາະ ຊ່ວຍລາຍງານໃຫ້ພໍ່ນ້ອງມິວແດ່ເດີທຸກຄົນ. ເພາະວ່າຕອນນີ້ເພຈປອມທີ່ຊື່ວ່າພານໃຫຍ່ເນາະ ເພິ່ນໄດ້ເອົາຄລິບຂອງພໍ່ນ້ອງມິວນີ້ໄປລົງເພຈແທນທຸກຄົນເນາະ. ຕອນນີ້ເພິ່ນຂະຫຍາຍໂຕແບບໄດ້ແຂງແກ່ງຫຼາຍ ແລ້ວກໍຜູ້ຕິດຕາມຫຼາຍຂຶ້ນ ຈົນເຮັດໃຫ້ FC ທຸກຄົນນີ້ເຊື່ອວ່າເປັນພໍ່ນ້ອງມິວຕົວຈິງເນາະ. ທີ່ຈິງແລ້ວບໍ່ແມ່ນນະທຸກຄົນ. ພໍ່ນ້ອງມິວເອງນີ້ ຄືຊ່ອງທີ່ພານຈິດຄົນຫາກິນທຸກຄົນເນາະ. ດຽວແມ່ນ້ອງມິວຊິແຊໃຫ້ທຸກຄົນຮັບຮູ້ເນາະ. ຈັ່ງໃດກໍຝາກ FC ທຸກຄົນຊ່ອຍເປັນກຳລັງໃຈ ຊ່ອຍລາຍງານໃຫ້ພໍ່ນ້ອງມິວເພິ່ນແດ່ເດີທຸກຄົນ. ຂອບໃຈຫຼາຍໆທຸກຄົນທີ່ເຂົ້າມາຮັບຊົມເນາະ. ຝາກຕິດຕາມຄລິບຕໍ່ໄປທຸກຄົນ.